ລັດຖະບານໄດ້ກຳນົດຫ້າວຽກຈຸດສຸມໃນວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເພື່ອເລັ່ງແກ້ໄຂບັນຫາຕົວຈິງຮີບດ່ວນຂອງຊົນນະບົດຢ່າງມີຈຸດສຸມ ແລະ ມີລັກສະນະບຸກທະລຸ. ພາຍຫຼັງທີ່ຄະນະລັດຖະບານ, ຫຼາຍກະຊວງ, ອົງການ ໄດ້ຊີ້ແຈງຕໍ່ສະພາແຫ່ງຊາດກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ທີ່ສະເໜີໃຫ້ສະພາຮັບຮອງ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໃນນາມຫົວໜ້າລັດຖະບານ ກໍໄດ້ມີຄຳເຫັນເພີ່ມເຕີມ ເພື່ອຊີ້ແຈງຕໍ່ສະມາຊິກສະພາແຫ່ງຊາດຕື່ມອີກ, ໂດຍທ່ານໄດ້ກ່າວວ່າ ເພື່ອການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນຢ່າງມີຈຸດສຸມ, ລັດຖະບານຈຶ່ງໄດ້ຍົກເປັນວຽກງານດັ່ງກ່າວຂຶ້ນມາເປັນວາລະແຫ່ງຊາດ, ແມ່ນການຫັນເອົາແນວທາງນະໂຍບາຍ, ມະຕິຄຳສັ່ງກ່ຽວກັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນອັນລະອຽດ, ດ້ວຍການນຳໃຊ້ຂໍ້ມູນທີ່ມີລັກສະນະວິທະຍາສາດ, ມີການຢັ້ງຢືນຮັບຮອງຈາກອົງການປົກຄອງທ້ອງຖິ່ນ ແລະ ສູນກາງ ເປັນເປົ້າໝາຍ, ຄາດໝາຍ ແລະ ວຽກຈຸດສຸມ ເພື່ອເລັ່ງແກ້ໄຂບັນຫາຕົວຈິງຮີບດ່ວນຂອງຊົນນະບົດຢ່າງມີຈຸດສຸມ ແລະ ມີລັກສະນະບຸກທະລຸ. ວຽກງານຈຸດສຸມແມ່ນຈະເລັ່ງສ້າງອາຊີບ ແລະ ແຫຼ່ງລາຍຮັບທີ່ໝັ້ນຄົງ, ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ, ສ້າງຄວາມເຂັ້ມແຂງໃຫ້ທ້ອງຖິ່ນ ແລະ ຊາວຊົນນະບົດ, ຂົນຂວາຍລະດົມທຶນເຂົ້າໃນການພັດທະນາຊົນນະບົດ, ປັບປຸງນິຕິກຳ ແລະ ກົນໄກການເຮັດວຽກໃຫ້ມີປະສິດທິຜົນ. ສາມ ແມ່ນສົ່ງເສີມພັດທະນາອຸດສາຫະກຳປຸງແຕ່ງໄມ້ ແລະ ເຄື່ອງປ່າຂອງດົງ. ສີ່ ແມ່ນດຳເນີນທຸລະກິດກ່ຽວກັບປ່າໄມ້ ເປັນຕົ້ນແມ່ນການປູກໄມ້, ການປຸງແຕ່ງໄມ້ປູກ, ການທ່ອງທ່ຽວແບບອະນຸລັກທຳມະຊາດ, ການຊື້ຂາຍສິນເຊື່ອກາບອນ ເພື່ອປະກອບສ່ວນເຂົ້າໃນການປັບປຸງຊີວິດການເປັນຢູ່ຂອງປະຊາຊົນ ແລະ ການພັດທະນາເສດຖະກິດສັງຄົມແຫ່ງຊາດ. ຄືພວກເຮົາເວົ້າເລື່ອງວາລະແຫ່ງຊາດນີ້ແຫຼະ ມັນກໍນອນກ່ຽວກັບວຽກງານທີ່ດິນ ແລະ ປ່າໄມ້ເຊັ່ນດຽວກັນ. ອັນທີຫ້າ ແມ່ນຊຸກຍູ້ ແລະ ສົ່ງເສີມການຈັດສັນພູມລຳເນົາ, ອາຊີບທີ່ໝັ້ນຄົງ, ຕິດພັນກັບການຜະລິດສິນຄ້າ ແລະ ສ້າງເສດຖະກິດຮ່ວມມືແບບຕ່າງໆທີ່ເໝາະສົມ. ພ້ອມນີ້, ທ່ານປະທານກອງປະຊຸມກໍໄດ້ສະຫຼຸບສັງລວມກ່ຽວກັບການພິຈາລະນາຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເປັນຕົ້ນດ້ານໂຄງຮ່າງຂອງວາລະແຫ່ງຊາດ, ໄລຍະເວລາການຈັດຕັ້ງປະຕິບັດ, ການກຳນົດເນື້ອໃນຫ້າວຽກຈຸດສຸມ, ການກຳນົດຄາດໝາຍສູ້ຊົນ ແລະ ວິທີການຈັດຕັ້ງປະຕິບັດ, ການມອບໃຫ້ແຕ່ລະກະຊວງ, ອົງການ ແລະ ທ້ອງຖິ່ນ, ລວມທັງການກຳນົດງົບປະມານ ເພື່ອຮັບປະກັນໃຫ້ການຜັນຂະຫຍາຍວາລະແຫ່ງຊາດດັ່ງກ່າວ ດຳເນີນໄປຢ່າງມີວິທະຍາສາດ, ມີຈຸດສຸມ, ພາວະວິໄສ ແລະ ແທດເໝາະກັບສະພາບຄວາມເປັນຈິງຂອງທ້ອງຖິ່ນ.